ໂອເຄ ກັບມາສະບາຍດີໝົດທຸກຄົນອີກເນາະ. ກໍຄລິບອັນນ່າ ກ່ອນໜ້ານີ້ກໍຣີວິວລຸ້ນຍາວໄປແລ້ວເນາະ ແລ້ວກໍຄລິບນີ້ຈະມາຣີວິວລຸ້ນສັ້ນເນາະ. ໂຕນີ້ເປັນເລົາ 40 ເດີ ໂຕນີ້ ຖັງກໍໃຊ້ຖັງອາລູກ້ອນຕັດຄືກັນເນາະ ກ້ອງດິສຄັຟເວີຣີຄືກັນ ແຕ່ວ່າໂຕນີ້ເລົາສັ້ນ. ຄັນວ່າລູກຄ້າຜູ້ໃດເນາະ ທີ່ອັນນ່າ ຢາກໄດ້ເລົາສັ້ນກໍມາເບິ່ງບອກນີ້ເນາະ ຄັນວ່າຖືກໃຈກໍຕິດຕໍ່ເຂົ້າມາຫາໄດ້ເດີ ເຄື່ອງມີພ້ອມສົ່ງເນາະ. ໂຕນີ້ເປັນຂອງອັນນ່າ ເຂົາວ່າຜະລິດຢູ່ອັນນ່າ ປະເທດອິນໂດເນເຊຍເນາະ ໂຕນີ້ນະ ປີ 2025 ນີ້ເນາະ. ນ້ຳໜັກເບົາເນາະລຸ້ນນີ້. ເລົາຈະເປັນເລົາຂອງອິນໂດເນາະ ເລົາດີເນາະ ໂຕນີ້ 12 ກຽວເນາະ ເລົາດີ. ຄວາມແມ່ນນີ້ບໍ່ຢາກວ່າເນາະ ໂຕນີ້ນະ ຄວາມແມ່ນນີ້ປະມານ 40-50 ແມັດ ໂຕສັ້ນນີ້ 50 ແມັດນີ້ ຍິງຝາຕຸກນ້ຳດື່ມນີ້ໂອເຄເລີຍ ນ້ຳດື່ມຫົວເສືອນະ. ຄັນວ່າລູກຄ້າຜູ້ໃດເນາະທີ່ສົນໃຈກໍທັກເຂົ້າມາດ່ວນໆເລີຍເນາະ. ງາມໆ ນ້ຳໜັກເບົາອີກ. ມັນຈະມີໂລໂກ້ມັນເນາະ ຂອງມັນເນາະ. ເຫຼັກສາກອັນນີ້ກໍລືມໃສ່ເນາະ ນີ້ກໍລືມໃສ່.